ດີໃຈບໍ່? ດີໃຈ. ອໍ ດີໃຈຫຼາຍໆ ດີໃຈທີ່ໄດ້ກິນຂະໜົມຫັ້ນບໍ່? ໂດຍ. ເພິ່ນໄດ້ກິນຂະໜົມແຫຼະພີ່ນ້ອງ ແຕ່ວ່າມັນເປັນສິ່ງເລັກໆນ້ອຍໆ ບໍ່ຫຼາຍກະພໍໄດ້ຊ່ວຍເພິ່ນເລັກໆນ້ອຍໆ ພີ່ນ້ອງ. ວັນນີ້ກະມາພົບກັບບ່າວແອກຄົນບ້ານນອກຄືເກົ່າພີ່ນ້ອງ. ກ່ອນອື່ນກະສະບາຍດີເດີເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດພີ່ນ້ອງ. ມື້ນີ້ບ່າວແອກກະໄດ້ມາພໍ້ຫຼານຂັນພີ່ນ້ອງ ແລ້ວກະຊິມາອັບເດດ ຫຼືວ່າຖາມຂ່າວຖາມຄາວເພິ່ນພີ່ນ້ອງ ວ່າເປັນຈັ່ງໃດ. ສະບາຍດີ. ສະບາຍດີ. ຫຼານຊື່ຫຍັງນໍ? ຂັນ. ຫຼານຊື່ຂັນ ອາຍຸຈັກປີລະ? 6. 6 ປີ. ຫຼານຂັນອາຍຸ 6 ປີພີ່ນ້ອງ. ຮຽນຢູ່ຫ້ອງໃດລະ? ຫ້ອງ ປ.1. ຮຽນຢູ່ຫ້ອງ ປ.1. ຄອບຄົວຫຼານມີຈັກຄົນນະ? ສາມ. ສາມຄົນ ມີຜູ້ໃດແດ່? ຍ່າ ຫຼານ ນ້າບ່າວ. ຍ່າ ຫຼານ ນ້າບ່າວ. ພໍ່ແມ່ໄປໃສລະ? ຖິ້ມ. ພໍ່ແມ່ຖິ້ມ. ເປັນອີ່ຫຍັງຄືວ່າພໍ່ແມ່ຖິ້ມ? ພໍ່ແມ່ປະກັນບໍ່? ໂດຍ. ເອົາ ພໍ່ໄປໃສ? ໄປເອົາເມຍໃໝ່. ໄປເອົາເມຍໃໝ່. ແມ່ເດລະ? ໄປເອົາຜົວໃໝ່. ແມ່ກໍໄປເອົາຜົວໃໝ່ພີ່ນ້ອງ. ແອະ ຄືບໍ່ໄປຢູ່ນຳພໍ່ນຳແມ່? ອີ່ຕົນຍ່າ. ໂອ້ ອີ່ຕົນຍ່າເພິ່ນວ່າພີ່ນ້ອງ ເພິ່ນບໍ່ໄປ. ລະຫວ່າງໄປຫາພໍ່ກໍບໍ່ໄປບໍ່? ບໍ່. ໄປຢູ່ນຳແມ່ກໍບໍ່ໄປ? ບໍ່. ເອົ້າ ເພິ່ນວ່າອີ່ຕົນຍ່າພີ່ນ້ອງ. ແຕ່ລະມື້ນີ້ໄດ້ຫຍັງກິນຫຼານ? ແຈ່ວ. ກິນແຈ່ວ. ເຂົ້າກິນໄດ້ມີບໍ່? ບໍ່. ເອີ ເຂົ້າກິນບໍ່ມີ. ເປັນຈັ່ງໃດ ຄອບຄົວຂາດເຂົ້າກິນບໍ່? ໂດຍ. ເອີ ຂາດເຂົ້າກິນ. ເປັນຕາອີ່ຕົນພີ່ນ້ອງເອີຍ ຊີວິດຂາດຄວາມອົບອຸ່ນຈາກພໍ່ຈາກແມ່ພີ່ນ້ອງ. ຄິດຮອດບໍ່ພໍ່ແມ່? ຄິດຮອດ. ເອີ ແຕ່ວ່າບໍ່ໄປຍ້ອນອີ່ຕົນຍາຍບໍ່? ໂດຍ. ອີ່ຕົນຍ່າ. ເດັກນ້ອຍມັນຍັງຮູ້ອີ່ຕົນພີ່ນ້ອງເອີຍ. ອີ່ຕົນຍ່າ ບໍ່ໄປຢູ່ນຳພໍ່ ແລ້ວກໍບໍ່ຢູ່ນຳແມ່ ອີ່ຕົນຍ່າ. ຖືວ່າຫຼານຂັນນີ້ກໍເປັນຄົນຮູ້ພີ່ນ້ອງ ຮູ້ຈັກບຸນຄຸນ ທີ່ວ່າເຕີບໃຫຍ່ໝ່ອງໃດແລ້ວກໍຢູ່ໝ່ອງຫັ້ນ ບໍ່ໄປຕາມທີ່ວ່າພໍ່ກໍໄປເອົາເມຍໃໝ່ ແມ່ກໍໄປເອົາຜົວໃໝ່ ແຕ່ວ່າບໍ່ໄປນຳພໍ່ ແລ້ວກໍບໍ່ໄປນຳແມ່ ຢູ່ນຳຍ່າ ອີ່ຕົນຍ່າເພິ່ນວ່າ. ຖືວ່າຫຼານຂັນມີຄວາມຊາບຊຶ້ງໃນຕົວຍ່າພີ່ນ້ອງ. ອີ່ຕົນ. ຫຼານໄປໂຮງຮຽນໄດ້ກິນຂະໜົມຢູ່ບໍ່? ບໍ່. ບໍ່ໄດ້ກິນຂະໜົມ. ເປັນຫຍັງຄືວ່າບໍ່ໄດ້ກິນນະ? ບໍ່ມີເງິນ. ບໍ່ມີເງິນ. ໂດຍ. ຍ່າກໍບໍ່ມີເງິນໃຫ້ບໍ່? ໂດຍ. ເອົ້າ ຍ່າກໍບໍ່ມີເງິນໃຫ້ພີ່ນ້ອງ ເພາະວ່າເປັນຄອບຄົວທີ່ວ່າຍາກຈົນ ຕາມທີ່ບ່າວແອໄດ້ຖາມເບິ່ງພີ່ນ້ອງ. ຍ່າຫັ້ນກະ ປູ່ກໍບໍ່ມີພີ່ນ້ອງ ປູ່ເສຍ ແລ້ວກໍມີແຕ່ຍ່າ ແລ້ວກໍຫຼານຂັນ ແລ້ວກໍນ້າບ່າວຜູ້ໜຶ່ງພີ່ນ້ອງ. ນ້າບ່າວກໍໃຫຍ່ແລ້ວບໍ່ ນ້າບ່າວນະ? ໂດຍ. ເອີ ບໍ່ໄດ້ຂໍເງິນນຳນ້າບ່າວບໍ່? ບໍ່. ເອີ ບໍ່ໄດ້ຂໍເງິນນຳນ້າບ່າວພີ່ນ້ອງ. ແຕ່ວ່າຊິແມ່ນບໍ່ກ້າຂໍບໍ່ ເປັນຈັ່ງໃດ ຫຼືວ່າບໍ່ຢາກຂໍ? ບໍ່ຢາກຂໍ. ເອີ ບໍ່ຢາກຂໍ. ກໍຖືວ່າ ຄັນເວົ້າສະຫຼຸບລວມແລ້ວກໍແມ່ນຂາດຄວາມອົບອຸ່ນພີ່ນ້ອງ. ຫຼານຂັນນີ້ຂາດຄວາມອົບອຸ່ນ ຂາດຄວາມອົບອຸ່ນຈາກພໍ່ຈາກແມ່. ດຽວບ່າວແອຊິມີແນວໃຫ້. ຢາກກິນບໍ່ຂະໜົມ? ຢາກ. ຢາກກິນຂະໜົມ. ຄັນໄດ້ຂະໜົມນະ ຊິເຮັດແນວໃດລະ? ຂອບໃຈ. ເອົ້າ ຂອບໃຈ. ເອົ້າ ດຽວບ່າວແອເອົາຂະໜົມໃຫ້ເພິ່ນພີ່ນ້ອງ ອີ່ຕົນເພິ່ນ. ແລ້ວແມ່ມີຂອງຝາກມາໃຫ້ເພິ່ນອີກ. ເອົ້າ ຂອບໃຈຕິລະ. ຂອບໃຈ. ເອີ ຕ້ອງຮູ້ຈັກຂອບໃຈເດີ ເວລາເພິ່ນໃຫ້ສິ່ງຂອງແມ່ນບໍ່? ໂດຍ. ບໍ່ວ່າບ່າວແອ ບໍ່ວ່າຜູ້ໃຫຍ່ໄມ້ເຕ ຫຼືວ່າຜູ້ອື່ນກໍຢ່າ ຄັນເພິ່ນໃຫ້ອັນນັ້ນອັນນີ້ ບໍ່ວ່າແຕ່ຂະໜົມ ໃຫ້ອີ່ຫຍັງກໍຢ່າ ກໍ ກ່ອນຊິເອົາກໍຕ້ອງນົບ ຕ້ອງຂອບໃຈເພິ່ນເດີ. ໂດຍ. ໃຫ້ເປັນເດັກດີ ຮ່ຳຮຽນກໍຕ້ອງຮຽນເກັ່ງໆເດີ. ໂດຍ. ຊ່ວຍວຽກຍ່າ ຊ່ວຍວຽກທີ່ວ່າມັນເບົາໆ ບໍ່ເຮັດວຽກໜັກເດີ. ໂດຍ. ເພາະວ່າສ່ຳຫຼານນີ້ເຮັດວຽກໜັກບໍ່ໄດ້ ເຮັດວຽກເບົາໆ ເປັນລ້າງຖ້ວຍບໍ່ ລ້າງຖ້ວຍລ້າງຈານໄດ້ຢູ່ ຄັນເກີນແຮງແລ້ວບໍ່ເຮັດເດີ. ໂດຍ. ເວລາໄປໂຮງຮ່ຳໂຮງຮຽນກໍຕັ້ງໃຈຮຽນເດີ. ໂດຍ. ຕັ້ງໃຈຮຽນ ຮຽນໃຫ້ມັນເກັ່ງ ເສັງໃຫ້ມັນໄດ້. ໃຫຍ່ຂຶ້ນມາຢາກເປັນອີ່ຫຍັງລະ? ຢາກເປັນໝໍ. ໂອ້ ຢາກເປັນໝໍ ເປັນພະຍາບານ ເພິ່ນວ່າພີ່ນ້ອງ. ຄັນວ່າຢາກເປັນໝໍ ຢາກເປັນພະຍາບານ ກໍຕ້ອງຕັ້ງໃຈຮຽນແມ່ນບໍ່? ໂດຍ. ເປັນຄົນດີຂອງພໍ່ແມ່ ຂອງຍ່າ ແລະກໍຂອງສັງຄົມໄດ້ເດີ. ໂດຍ. ຕ້ອງເປັນຄົນດີ ຊ່ວຍເຫຼືອສັງຄົມ ຊ່ວຍເຫຼືອໝູ່ເພື່ອນ ເວລາໄປໂຮງຮ່ຳໂຮງຮຽນ ເວລາໝູ່ເພື່ອນຕົກທຸກໄດ້ຍາກແມ່ນບໍ່? ໂດຍ. ຕ້ອງເປັນຄົນດີ ເປັນຄົນທີ່ວ່າກະຕັນຍູ ສັງຄົມເພິ່ນຈຶ່ງຈະຍົກຍ້ອງ. ອັນນີ້ແມ່ຫຼານນີ້ຢູ່ໄກບໍ່ແຕ່ລະ? ໄກ. ເຮືອນແມ່ຫຼານຢູ່ໃສ? ເອົາຜົວໃໝ່ນະ. ເອົາ ຫຼານເຄີຍໄປຫຼິ້ນບໍ່? ໂດຍ ເຄີຍ. ເອົາ ເຄີຍ ເຄີຍໄປ ແຕ່ວ່າບໍ່ໄດ້ນອນຢູ່ຫັ້ນບໍ່? ໄດ້. ມີບໍ່ ໄດ້ນອນບໍ່? ມີ. ໄດ້ນອນຈັກມື້ ໄປນອນເຮືອນແມ່? ສອງ. ສອງມື້. ມື້ທີສາມແມ່ນກັບມານອນນີ້ບໍ່? ໂດຍ. ຈັ່ງໃດຄືວ່າກັບມານອນນີ້ຄືນ? ອີ່ຕົນຍ່າບໍ່? ໂດຍ. ເພິ່ນກັບມາຄືນ ເພິ່ນວ່າເພິ່ນອີ່ຕົນຍ່າພີ່ນ້ອງ. ຄັນອີ່ຕົນຍ່າຕ້ອງຊ່ວຍວຽກຍ່າເດີ. ໂດຍ. ຊ່ວຍວຽກລ້າງຈານລ້າງຖ້ວຍໄປຈັ່ງຊັ້ນ. ຕ້ອງຮັກຍ່າຫຼາຍໆ ພໍ່ແມ່ກໍຮັກ. ຖ້າວ່າເພິ່ນບໍ່ໄດ້ຢູ່ນຳເຮົາ ເພິ່ນກໍມີເຫດຜົນຂອງເພິ່ນແມ່ນບໍ່? ໂດຍ. ເພິ່ນກໍມີເຫດຜົນຂອງເພິ່ນ ຕ້ອງຮັກແພງພໍ່ແມ່ ຢ່າຊິລືມບຸນລືມຄຸນເພິ່ນໄດ້ເດີ. ໂດຍ. ແມ່ນບໍ່? ກໍຖືວ່າຫຼານຂັນເປັນຫຼານທີ່ວ່າ ເປັນຄົນທີ່ວ່າພົບ ຫຼືວ່າຂາດຄວາມອົບອຸ່ນພີ່ນ້ອງ ຂາດຄວາມອົບອຸ່ນມາແຕ່ນ້ອຍໆພີ່ນ້ອງ. ຕາມທີ່ບ່າວແອຖາມຍ່າເພິ່ນຕອນບ່າວແອມານັ້ນກະ ພໍ່ປະເພິ່ນແຕ່ນ້ອຍໆພຸ້ນລະ ແລ້ວກະຫຼັງຈາກພໍ່ປະແລ້ວໄດ້ປີໜຶ່ງ ແລ້ວກະແມ່ອີກປະອີກ ໄປເອົາເມຍໃໝ່ ເພິ່ນກະໄດ້ຢູ່ນຳຍ່າ. ສາເຫດທີ່ວ່າເພິ່ນບໍ່ໄປຢູ່ນຳພໍ່ນຳແມ່ ກະຍ້ອນເພິ່ນວ່າອີ່ຕົນຍ່າພີ່ນ້ອງ. ອີ່ຕົນຍ່າກະຢູ່ນຳຍ່າ ເພາະວ່າຄືເຂົາວ່າລະພີ່ນ້ອງເອີຍ ສາຍບືສາຍແຮ່ຫັ້ນນະ ຢູ່ໝ່ອງໃດກະ ເຄີຍຢູ່ບ່ອນໃດກະຄຶດຮອດແຕ່ໝ່ອງເກົ່າຫັ້ນພີ່ນ້ອງ. ຖືວ່າພໍ່ແມ່ຊິຢູ່ພຸ້ນຢູ່ພີ້ກະ ຄັນບໍ່ຈຳເປັນກະຄືລາວຊິບໍ່ໄປດອກ ນອກຈາກຊິວ່າໃຫຍ່ກ້າໜ້າບານລະພີ່ນ້ອງ ຢາກອອກໄປທາງນັ້ນທາງນີ້ລະກະຄືຊິອອກໄປ. ກະບ່າວແອຂໍເປັນກຳລັງໃຈເດີ. ໂດຍ. ຕ້ອງເປັນຄົນດີ. ຊິເຮັດແນວໃດກິນນີ້ນະ? ຕົ້ມ. ເອົາ ຕົ້ມໝີ່ບໍ່? ໂດຍ. ຂະໜົມຫັ້ນກະເອົາໄປກິນຢູ່ໂຮງຮຽນແມ່ນບໍ່? ໂດຍ. ຢ່າຊິເອົາໄປເບິດ ເອົາໄປສ່ຳສອງສາມກ້ອນ ເອົາໄປກິນແມ່ນບໍ່? ໂດຍ. ເຫຼືອຫັ້ນກະປະໄວ້ ປັນອ້າຍເອື້ອຍນ້ອງກິນແມ່ນບໍ່? ໂດຍ. ເວລາເຂົາໄດ້ເຂົາກະຊິປັນເຈົ້າກິນຄືກັນ ແບ່ງໝູ່ກິນ ເວລາໝູ່ໄດ້ໝູ່ກະຊິແບ່ງເຈົ້າກິນແມ່ນບໍ່? ໂດຍ. ກະຖືວ່າອີ່ຕົນພີ່ນ້ອງ ເປັນຄອບຄົວທີ່ວ່າທຸກຍາກຂາດເຂີນຢູ່ໃນບ້ານພີ່ນ້ອງ. ບ່າວແອກະມາສຳພາດຫຼານຂັນ ອີ່ຕົນເພິ່ນເປັນຂາດພໍ່ຂາດແມ່ ຄືເພິ່ນວ່າລະພີ່ນ້ອງ ພໍ່ແມ່ກະປະຮ້າງກັນຕັ້ງແຕ່ນ້ອຍ. ກະບ່າວແອກະຊ່ວຍສ່ຳບ່າວແອຊ່ວຍໄດ້ພີ່ນ້ອງ ເອົາຊື້ຂະໜົມມາໃຫ້ເພິ່ນ ແລ້ວກະຊື້ໝີ່ຊື້ໄຂ່ມາໃຫ້ພໍ່ເພິ່ນໄດ້ກິນ ພໍໄດ້ກິນນຳໝູ່ພີ່ນ້ອງ. ກະຊ່ວຍສ່ຳບ່າວແອຊ່ວຍໄດ້ ບ່າວແອກະ ຫຼືວ່າມີ FC ທ່ານໃດເນາະພີ່ນ້ອງ ທີ່ວ່າມີໃຈບຸນໃຈສັດທາ ກະຢາກບິແບ່ງເລັກໆນ້ອຍໆ ກະບ່າວແອຍິນດີເປັນສະພານບຸນເດີ ຊ່ວຍຫຼານຂັນເພິ່ນພີ່ນ້ອງ ເພາະວ່າເພິ່ນກະ ຄືວ່າຂາດແທ້ຂາດວ່າພີ່ນ້ອງ ຂາດຄວາມອົບອຸ່ນກະແມ່ນ ແລ້ວກະຂາດການໃຊ້ຊີວິດປະຈຳວັນພີ່ນ້ອງ. ເຄື່ອງຂອງກະບໍ່ມີບໍ່? ມີບໍ່? ບໍ່. ບໍ່ມີ. ໂສ້ງເສື້ອເດ? ບໍ່. ບໍ່ມີ. ຢາກໄດ້ບໍ່ເຄື່ອງ? ຢາກ. ຢາກໄດ້ເຄື່ອງ ຢາກໄດ້ເສື້ອ ຢາກໄດ້ໂສ້ງ. ໂດຍ. ເສື້ອກັບໂສ້ງເອົາຕົວໃດນະ? ເອົາໝົດສອງເລີຍ ເພິ່ນວ່າພີ່ນ້ອງ ເພິ່ນບໍ່ເອົາໂຕໜຶ່ງ ເພິ່ນວ່າເອົາໝົດສອງ. ເພິ່ນວ່າບໍ່ເອົາໂຕໜຶ່ງ ເອົາເບິດສອງ. ເຂົ້າກິນມີບໍ່ ເຂົ້າກິນ? ບໍ່. ບໍ່ມີ. ເຮັດຈັ່ງໃດລະ ຊິກິນເຂົ້າມື້ນີ້ນະ? ຊິຕົ້ມໝີ່ກິນຊື່ໆບໍ່? ໂດຍ. ໂອ້ ເພິ່ນວ່າຕົ້ມໝີ່ກິນຊື່ໆ ພີ່ນ້ອງ. ມື້ນີ້ວັນຫຍັງມື້ນີ້ນະ? ວັນສຸກ. ມື້ນີ້ວັນສຸກ. ວັນເສົາວັນທິດນີ້ຫຼານໄປໃສເນາະ? ຢູ່ເຮືອນ. ໂອ້ ຫຼານຢູ່ເຮືອນ. ວັນຈັນນີ້ແມ່ນໄປໃສ? ໄປໂຮງຮຽນ. ໂອ້ ວັນເສົາວັນທິດແມ່ນຢູ່ເຮືອນ ບໍ່ໄດ້ໄປໃສ. ວັນຈັນໄປໂຮງຮຽນ. ກະຕັ້ງໃຈຮຽນເດີຫຼານເດີ. ໂດຍ. ໃຫ້ເປັນຄົນຮູ້ຄົນດີຂອງພໍ່ແມ່ ແລ້ວກະຂອງສັງຄົມ ຄືບ່າວແອວ່າຫັ້ນແຫຼະ. ເປັນຈັ່ງໃດກະເພື່ອອະນາຄົດຂອງຫຼານເອງຫັ້ນແຫຼະ. ບ່າວແອກະຍັງຊິມາຢູ່ດອກ. ຫຼານວ່າຢາກໄດ້ເຄື່ອງບໍ່? ໂດຍ. ໂອ້ ຢາກໄດ້ເຄື່ອງ ດຽວບ່າວແອກະຊິພະຍາຍາມຊື້ເຄື່ອງມາໃຫ້ຈັກຊຸດໜຶ່ງ ຫຼືວ່າສອງຊຸດ ຕາມຄວາມສາມາດຂອງບ່າວແອພີ່ນ້ອງ. ກະມາຊ່ວຍຫຼານຂັນກະອີ່ຕົນເພິ່ນ ເຫັນລະອີ່ຕົນ ໜ້າສົງສານພີ່ນ້ອງເອີຍ. ແຕ່ວ່າຄົນໃຫຍ່ແລ້ວ ໂຕແລ້ວນີ້ນະ ຄັນວ່າບໍ່ມີພໍ່ມີແມ່ນະ ກະຍັງວ່າຍາກພີ່ນ້ອງ. ອັນນີ້ເດັກນ້ອຍໆນີ້ຂາດຄວາມອົບອຸ່ນຈາກພໍ່ຈາກແມ່ ພໍ່ແມ່ປະກັນ ຮ້າງກັນແຕ່ນ້ອຍໆ ພີ່ນ້ອງ. ກະຈັກຊິຄິດຈັ່ງໃດລະ ກະມີແຕ່ຝາກໃຫ້ຫຼານເປັນຄົນດີ ຍິນບໍ່? ຢ່າຊິຮ້າຍຊິຄຽດພໍ່ແມ່ເດີ. ໂດຍ. ຮັກແພງເພິ່ນຄືເກົ່າ ເພິ່ນກະມີເຫດຜົນຂອງເພິ່ນ. ຫຼານກະຕັ້ງໃຈຮ່ຳຕັ້ງໃຈຮຽນ ເຮັດວຽກເຮັດງານຊ່ວຍຍ່າ ຍິນບໍ່? ໂດຍ. ອ່ະ ຍໍມືນົບເບິ່ງ ເປັນບໍ່ນົບນະ? ເປັນ. ເອົາ ເວົ້າຕາມບ່າວແອເດີ. ຂອບໃຈເດີ FC ວ່າ. ຂອບໃຈເດີ FC ທີ່ມາຮັບຊົມ ທີ່ມາຮັບຊົມ ແລະໃຫ້ກຳລັງໃຈຫຼານ ແລະໃຫ້ກຳລັງໃຈຫຼານ ແລະບ່າວແອ ແລະບ່າວແອ. ຂໍໃຫ້ FC ຂໍໃຫ້ FC ຂໍໃຫ້ FC ມີຄວາມສຸກ ມີຄວາມສຸກ ຄວາມຈະເລີນ ຄວາມຈະເລີນ ຍິ່ງໆຂຶ້ນ ຍິ່ງໆຂຶ້ນ. ສາທຸ ສາທຸ. ກໍຖືວ່າແລ້ວ ດີໃຈບໍ່? ດີໃຈ. ດີໃຈຫຼາຍໆ ດີໃຈທີ່ໄດ້ກິນຂະໜົມຫັ້ນບໍ່? ໂດຍ. ດີໃຈທີ່ໄດ້ກິນຂະໜົມພີ່ນ້ອງ. ອ່ະ ມາຮອດນີ້ກໍຖືວ່າເປັນເວລາອັນເໝາະສົມແລ້ວພີ່ນ້ອງ ກະບ່າວແອມາອັບເດດ ຫຼືວ່າມາຢ້ຽມຢາມຖາມຂ່າວຫຼານ. ຫຼານຊື່ຫຍັງລະ? ຂັນ. ມາອັບເດດ ຫຼືວ່າມາຢ້ຽມຢາມຖາມຂ່າວຫຼານຂັນພີ່ນ້ອງ ກະຖືວ່າມາພົບ ກະຖືວ່າອີ່ຕົນສົງສານເພິ່ນພີ່ນ້ອງ ກະໄດ້ຊື້ເລັກໆນ້ອຍໆມາໃຫ້ເພິ່ນຕາມຄວາມສາມາດຂອງບ່າວແອນີ້ແຫຼະຄັບ. ກະກ່ອນອື່ນກະຂໍຂອບອົກຂອບໃຈເດີ ໝົດສູ່ຜູ້ສູ່ຄົນທີ່ມາໃຫ້ກຳລັງໃຈບ່າວແອ. ກະຢ່າລືມກົດເລີບກົດໄລ ຫຼືວ່າກົດແຊ ຫຼືວ່າໃຫ້ກຳລັງໃຈນ້ອງຂັນກະໄດ້ ບໍ່ເປັນຫຍັງພີ່ນ້ອງ ຫຼືວ່າມີຄຳຄິດຄຳເຫັນແນວໃດກະຕິຕຽນບ່າວແອກະໄດ້ ບໍ່ເປັນຫຍັງເດີພີ່ນ້ອງ. ບ່າວແອຍິນດີຕ້ອນ ຍິນດີຮັບທຸກຄຳຕິຊົມ ວ່າມີອີ່ຫຍັງຂາດຕົກບົກຜ່ອງບໍ່ ກະຕິຊົມບ່າວແອໄດ້ ບໍ່ເປັນຫຍັງ. ຍິນດີຕ້ອນຮັບທຸກຄຳຕິຊົມຂອງພີ່ນ້ອງປ້ອງປາຍ. ກະດີໃຈນຳຫຼານຂັນ ທີ່ວ່າເພິ່ນໄດ້ກິນຂະໜົມແຫຼະພີ່ນ້ອງ. ເຖິງວ່າມັນເປັນສິ່ງເລັກໆນ້ອຍໆ ບໍ່ຫຼາຍ ກະພໍໄດ້ຊ່ວຍເພິ່ນເລັກໆນ້ອຍໆ ພີ່ນ້ອງ. ກະມາຮອດນີ້ບ່າວແອກະຊິໄດ້ຈົບຄລິບພຽງເທົ່ານີ້ພີ່ນ້ອງ. ພົບກັນໃໝ່ຄລິບໜ້າເດີ. ຂອບໃຈເດີ. ເອົາ ຂອບໃຈເພິ່ນແດ່ ຂອບໃຈເດີ. ຂອບໃຈເດີ. ຂອບຄຸນນະຄັບ. ຂອບຄຸນນະຄັບ.